ສອງຄົນມື້ນີ້. ຫວຽດນາມໜາວແລ້ວ. ວ້າວ ສຳລັບປີນີ້ນະ ນາມໜາວອີ່ຫຼີເດ້. ຈົນມາຂ້າມປີມາທີ່ນະ ກໍຈຶ່ງວ່າໜາວ. ບັດຊິໜາວ ໜາວບາດດຽວ. ຂ້ອຍເກືອບໃສ່ເສື້ອຕົວດຽວມາ. ຊິພາພວກເຈົ້າໄປເບິ່ງຊຸບເປີມາເກັດທີ່ວ່າພວກຂ້ອຍຊື້ແນວຢູ່ແນວກິນກັນຕະຫຼອດ. ຮ້ານຊຸບເປີມາເກັດນີ້ແບບຖືກກວ່າຕະຫຼາດອີກ. ຜັກມັດໜຶ່ງມັດລະພັນສອງພັນ. ດຽວພາ ເນຍ ປະມານນີ້ ມີທັງໝົດເຈັດຊັ້ນພຸ້ນນະ ເຈົ້າ ເລາະບໍ່ເບິດດອກ. ຖືກໃຈທີ່ສຸດກໍອັນນີ້ນີ້ລະ. ບ້ານເຮົາຂາຍເທົ່າໃດ? ຢູ່ນີ້ຂາຍແພັກໜຶ່ງສ່ຳນີ້ປະມານ 21 22 ພັນ ກໍສ່ຳເໝືອນກັນ. ສ່ຳບ້ານເຮົາກໍ 19 ພັນ 18 19 ພັນ. ພີ່ນ້ອງ ພວກເຄື່ອງທະເລຊີ້ນີ້ໂຄດແພງເລີຍ ແຕ່ວ່າມານີ້ກໍ ເດ້ ປູມ້າຢູ່ນີ້ສາມໂຕກະ 39 ພັນ. ບ້ານເຮົາກໍເທົ່າໃດ? 35 36 ພັນນີ້ແຫຼະ. ແຕ່ພວກຫອຍພວກຫຍັງນີ້ເອົາໄປແຊ່ນີ້ກໍຍັງສົດດິບໆຢູ່. ບໍ່ແມ່ນຂ້ອຍຈຳເວົ້າ ຜັກນະ ອັນນີ້ 2000 3000. ເຄື່ອງໃນພວກນີ້ແຮ່ງຖືກຄັກ ເອົາໄປປີ້ງກິນ ເຮັດຄືປີ້ງເອັນບ້ານເຮົານີ້. ໂອ້ ຕາຍເຈົ້າ ມື້ໃດຄິດຮອດບ້ານນີ້. ອັນນີ້ກໍພໍແກ້ຂັດໄປໄດ້ ເຮັດກິນເອງຫັ້ນນະ. ປີກໄກ່ບ້ານເຮົາ ດຽວນີ້ໂລເທົ່າໃດລະ? ຢູ່ນີ້ ນີ້ ສີ່ຂີດ ສາມຂີດ 6000 7000. ມາແລ້ວເອົາໄປປີ້ງກິນໃສ່ໝໍ້ອົບ ແຊບຈ້າ. ແມ່ນ ໄປ ເນຍ ອະງຸ່ນໃສ່ໝາກຄອກ ໃສ່ໝາກຄັດຢູ່ນີ້ກະຖືກໆ ບໍ່ຮອດ 50 ພັນ ສາມແທ່ງ ແລ້ວລອງເບົາ ອັນນີ້ 15 ພັນ ຕາຍ ຖືກແທ້. ຄັນໄປຊື້ຢູ່ຕະຫຼາດນີ້ ອັນນີ້ແມ່ນໂລໜຶ່ງ 50 60 ພັນ ຢູ່ນີ້ 15 ພັນ. ໝາກໄມ້ອະລຸງອະລັງ ເລາະຈັດເລາະເລາະ. ມານີ້ ຄັນວ່າຫິ້ວເຕັມກະຕ່ານີ້ເບິດບໍ່ຮູ້ຮອດ 500,000. ລອງມາເບິ່ງກັນວ່າມື້ນີ້ຊິເບິດເທົ່າໃດ. ເຈົ້າຢາກໃຫຍ່ໂພດ ລິບມີບໍ່ຂີ່ ແບກຂຶ້ນເອົາ ໄວກວ່າ. ມາຮອດໂຊນຂະໜົມ ໜ້ອຍຊິມາແນະນຳຂະໜົມທີ່ວ່າຄົນມັກກິນຢູ່ນີ້ ມາເທື່ອໃດກໍຊ້ຳເທື່ອນັ້ນ. ນ້ອງໆ ວາເຟີພວກນີ້ເລືອກໄປເລີຍແນວລະລົດຊາດ ແຕ່ວ່າທີ່ຝົນມັກທີ່ສຸດກະຊັອກໂກແລັດກັບລົດຊີສນີ້ເລີຍ. ມີອົບແຫ້ງຢູ່ໃສກໍມີ ແຕ່ວ່າຢູ່ຫວຽດນາມນີ້ຄືເລີດໆເລີຍ. ເນຍ ຖົງນີ້ແສນປາຍເຈົ້າ ຊື້ໄປກິນໂລດໄປຫຍ້ຳ. ເຂົ້າໂຄບໂຕນີ້ຫວຽດນາມກໍຮິດກິນກັນ. ເຂົ້າໂຄບເພິ່ນວ່າມີໜ້າເປັນໝູຝອຍຈັ່ງຊີ້ ແລ້ວກໍມີນ້ຳຊອດທີ່ວ່າເພິ່ນລາດທາງໜ້າ ແຊບໆຄືກັນໂຕນີ້. ລອງ ຈຸດກໍຄືພວກໝາກໄມ້ອົບແຫ້ງນີ້ແຫຼະ. ອັນນີ້ກໍແຊບຄືກັນຈ້າ. ຈັບໄປ. ນີ້ຂະໜົມທີ່ສັນມັກຢູ່ນີ້ ຄັນສັນເຫັນສັນກໍຕ້ອງໄດ້ກິນໄດ້ຈັບເອົາຕະຫຼອດ. ທັງສອງລົດຊາດນີ້ແຊບເບິດສອງ. ເອົາໄປລອງເບິ່ງເດີ. ໂຊນຂະໜົມສັນກໍບໍ່ກ້າຈັບຫຼາຍ ຊ່ວງນີ້ສັນລົດນ້ຳໜັກຢູ່. ໃຜຢາກໄດ້ເປັນຂອງຝາກນ້ອງໆ ໝາກມ່ວງພວກນີ້ກໍຄືລົດຊາດ the best ເລີຍ. ເນຍ ໂຕນີ້ມັນເປັນໝາກມ່ວງທີ່ວ່າກິນໄປແລ້ວຈະລອກເປືອກ ນ້ອງຈະລອກເປືອກແບບນີ້ໄດ້. ນ້ອງຂະໜົມພວກນີ້ເຂົາເຈົ້າເອີ້ນວ່າແບັງຈາງ ແຕ່ລະລົດຊາດ ມີຫຼາຍລົດຊາດເລີຍ. ສັນແນະນຳລົດຊາດນີ້ເດີ ເອົາໄປກິນຍຳຫຼິ້ນເພີນໆຈ້າ ຂະໜົມ. ຄັນວ່າຖາມຫາເລື່ອງໝີ່ນີ້ ນີ້ເລີຍ ໝີ່ເຜັດໂຕນີ້ຫໍ່ໜຶ່ງເທົ່າໃດ? 12. ຢູ່ນີ້ຖືກສຸດລະ 12 ແຕ່ວ່າຢູ່ບ່ອນອື່ນປະມານ 13 14 ພັນເດ້. ລົດນີ້ລົດດຽວເດີ ນ້ອງຈະມີສາມລົດ ນ້ອງຈະມີລົດງົວ ລົດປາໝຶກ ແລ້ວກະລົດໄກ່. ແຕ່ຂ້ອຍແນະນຳທີ່ສຸດກໍຄືລົດງົວ. ເນຍ ໄດ້ປະມານສ່ຳນີ້ ສ່ຳນີ້ ໄປເບິ່ງກັນລາຍເງິນ ຈະໄດ້ເທົ່າໃດ ຈະໄດ້ເສຍເງິນເທົ່າໃດ. ໄດ້ເຄື່ອງສອງຖົງບັກໃຫຍ່ ຫິ້ວ ເນຍ ຄ່າເສຍຫາຍ ຫິ້ວຄົນລະຖົງ ຖົງໃຫຍ່ ອັນນີ້ແຮ່ງສອງຖົງ ກໍບໍ່ມົ້ມ ຄົນລາວນຳກັນເພິ່ນວ່າ. ແລ່ນຈ້ະ ດຽວຊິມາແກະໃຫ້ເບິ່ງກັນ ຂະໜົມທີ່ວ່າບອກວ່າແຊບມື້ກີ້ນີ້ ແກະບາງຫໍ່ຊື່ໆເດີ ເພາະວ່າຄັນແກະມາກໍກິນບໍ່ເບິດຄືເກົ່າ. ນ້ອງມັນເຄືອບນ້ຳຕານແບບນີ້ ເຫັນບໍ່ ເຫັນບໍ່? ບິວຕີ້ບລັອກເກີໃໝ່ ເດັກອ້ວນ. ອັນນີ້ນ້ອງມີສອງລົດ ດຽວຊິແກະໃຫ້ເບິ່ງລົດໜຶ່ງ ນີ້ ຈະເປັນຂະໜົມຂົບຄ້ຽວຊີ້ແຫຼະ. ຢູ່ບ້ານເຮົາບໍ່ແນ່ໃຈວ່າມີບໍ່ ແຕ່ວ່າຕົວນີ້ນ້ອງຈະເປັນເຄືອບໆແບບນີ້ ອະລ່ອຍນະຄະ. ນ້ອງສອງອັນນີ້ ແກະລົດໃດ? ແກະລົດນີ້ຊະເນາະ ລົດຊັອກໂກແລັດ. ກິນແບບຊ່ວງໃດຂາດນ້ຳຕານລະແມ່ນກິນນ້ອງເຂົ້າໄປລະກະສົດຊື່ນ. ກິນໃຫ້ເບິ່ງອັນໜຶ່ງ ມັນຊິເປັນຊັອກໂກແລັດແໜ້ນໆແບບນີ້ເລີຍ. ແລ້ວ ຮາກໄຂ່ ກັດເລີຍ. ຂອງໃຜ? ໃຫ້ນ້ອງກິນກ່ອນ ລະຈຶ່ງເອົາມາໃຫ້ເອື້ອຍ ແມ່ນບໍ່? ໃຫ້ນ້ອງຊື້ມາ ນ້ອງສາວຊື້ມາ ແຕ່ວ່າໃຫ້ສັນຊິມກ່ອນ ແລ້ວນ້ອງຈະກິນນຳຫຼັງ ເພິ່ນວ່າ. ເອົ້າ ເນີ້ຍ ເປັນແນວເນີ້ຍ. ແຊບ ມື້ໜ້າຈະມາຊື້ມາກິນອີກ. ມື້ນີ້ກິນຂະໜົມພວກອັນທີ່ສັນແກະນີ້ກ່ອນ. ບາຍບາຍ ໄປແທ້ລະ.